ແຂ່ງກະເບົາ ແຂ່ງກະເບົາທາງນີ້ ໄປຢູ່ ແຕ່ວ່າເພິ່ນ ມື້ເຈົ້າໄປຫາເພິ່ນບໍ່ໄດ້ໄປ ຄົນລະມື້ກັນ. ພາບ່າວນົງມາຫາເອື້ອຍຈິດເດີພີ່ນ້ອງ. ໄດ້ເຫັນແລ້ວບໍ່? ໂອ້ ໄດ້ເຫັນຕົວຈິງແລ້ວ. ໂອ້ ເປັນໂອກາດດີເດ້ເນາະ ເອື້ອຍທິບເນາະ. ບໍ່ໄດ້ເຫັນເອື້ອຍທິບຕັ້ງແຕ່. ວິດີໂອນີ້ບ່າວບາງຢາກພາພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານຂອງບ່າວບາງມາຮັບຊົມ ແລະ ຕິດຕາມໄປພ້ອມໆກັນ. ນີ້ຄືງານບຸນວັດໃໝ່ຕາແຫຼວ ພໍ່ແມ່ພີ່ນ້ອງ. ບ່າວບາງກໍໄດ້ລົງຄລິບໄປແລ້ວສອງຄລິບເນາະ ກໍເປັນຄລິບທີສາມ ກໍຄືຄລິບນີ້ເລີຍ ພໍ່ແມ່ພີ່ນ້ອງ. ຄລິບນີ້ກໍເປັນຄລິບທີ່ຕົງມື້ເລີຍ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນການບູຊາຂັນໝາກເບັງເນາະ ທາງອ້າຍໂຈເພິ່ນເນາະ. ອັນນີ້ກໍເປັນຮູບປັ້ນຂອງຍາທ່ານມະຫາຄຳມາ ຄຳວົງສາ ເຈົ້າອະທິການວັດ ອະດີດເຈົ້າອະທິການວັດຕາແຫຼວ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນບ່າວບາງກໍຈະພາພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານມາເບິ່ງເນາະ ການປະດັບປະດາເອຢອງຕ່າງໆ ຢູ່ພາຍໃນວັດນີ້ແຫຼະ ພໍ່ແມ່ພີ່ນ້ອງ ເພື່ອໃຫ້ມີການສວຍງາມ. ອ້າຍໂຈເພິ່ນກໍໄດ້ຕົບແຕ່ງເນາະ ຊ່ອຍກັນ ພໍ່ແມ່ພີ່ນ້ອງເນາະ ຊ່ອຍກັນໜິບເງິນເນາະ ໃສ່ ບໍ່ແມ່ນໜິບເງິນ ພໍ່ແມ່ພີ່ນ້ອງ ໜິບຖົງຢາງເນາະ ຖົງຢາງທີ່ໃສ່ເງິນເນາະ ບໍ່ໄດ້ແທງເງິນໂດຍຕົງ ພໍ່ແມ່ພີ່ນ້ອງເນາະ. ຫຼາຍໆຄົນຫຼາຍໆທ່ານກໍອາດຈະສົນໃຈ ເພິ່ນແທງເງິນບໍ່ ຊັ້ນຢ້ານເງິນຂາດອັນນີ້ນະ. ແຕ່ກະເພິ່ນກໍມີຫໍ່ສຸດສັກເກົ້າຫໍ່ ເພື່ອລະນຶກເຖິງຄຸນງາມຄວາມດີຂອງພໍ່ແມ່ຄູບາອາຈານທີ່ຢູ່ໃນວັດແຫ່ງນີ້ເນາະ. ກະທາງໃນຂອງເຈດີກະມີຮູບປັ້ນ ພໍ່ແມ່ພີ່ນ້ອງເນາະ. ທາງດ້ານນອກປະຕູທາງເຂົ້າຈະມີຮູບຕາແຫຼວ ຄືກັບອ້າຍເທີດຢູ່ໜ້າເພິ່ນເວົ້າຫັ້ນແຫຼະ ຕາແຫຼວເປັນບ່ອນແຫ່ງສັກສິດ ພໍ່ແມ່ພີ່ນ້ອງເນາະ ນິມິດໝາຍປົກປ້ອງຄຸ້ມຄອງໄພຕ່າງໆ. ວັດແຫ່ງນີ້ ມື້ນີ້ເປັນມື້ບຸນ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະເປັນເຖົ້າແກ່ແນວໂຮມ ເພິ່ນກໍໄດ້ມາຮ່ວມກັນ ພໍ່ແມ່ພີ່ນ້ອງເນາະ. ແລ້ວກໍມີຮູບແຕ້ມຕ່າງໆ ທີ່ເພິ່ນໄດ້ເອົາອອກມາໃຫ້ທຸກຄົນທີ່ມານີ້ໄດ້ຮັບຊົມໄປພ້ອມໆກັນ. ແລ້ວກໍຍັງມີພະລາມພິທີເນາະ ບ່ອນພໍ່ອອກແມ່ອອກມາໜິບຕົ້ນເນາະ ແລ້ວກໍຟັງເທດ ແມ່ນຈະຢູ່ບໍລິເວນໃນນີ້. ອັນນີ້ມັນຍັງບໍ່ທັນໄດ້ເຂົ້າສູ່ພິທີ ພໍ່ແມ່ພີ່ນ້ອງເນາະ. ຖ້າການເຂົ້າສູ່ພິທີນີ້ກໍຈະຢູ່ທາງຂ້າງໃນພຸ້ນແຫຼະເນາະ ແຕ່ວ່າໂຕນີ້ຍັງຢູ່ຂ້າງນອກຢູ່ ພໍ່ແມ່ພີ່ນ້ອງເນາະ. ຈັກໜ້ອຍເພິ່ນກໍຊິໄດ້ເລີ່ມເນາະ. ທາງນີ້ຈະເປັນຫໍບູຊາ ແຕ່ວ່າທາງບ່ອນເຮົາເຫັນນີ້ຈະເປັນບ່ອນນັ່ງຄູບາອາຈານເນາະ ຫຼືວ່າພະສົງຫັ້ນແຫຼະເນາະ ເພິ່ນຈະນັ່ງຢູ່ບ່ອນນີ້ເນາະ. ຫຼາຍໆຄົນກໍຊ່ອຍກັນ ບໍ່ວ່າຈະເປັນການປູສາດເນາະ ຖືມາຊ່ອຍກັນ ແຕ່ວ່າເປັນຄົນໃນບ້ານນີ້ແຫຼະເນາະ ເພິ່ນກໍຊ່ອຍກັນ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ ເດັກນ້ອຍໜຸ່ມສາວ ເພິ່ນໄດ້ຖືຄ້ອງເນາະ ມາຊ່ອຍກັນ ພໍ່ແມ່ພີ່ນ້ອງເນາະ. ມັນບໍ່ທ່ວງບໍ່ທັນກໍຕ້ອງຊ່ອຍກັນໄປກ່ອນນັ້ນແຫຼະ. ບ່າວບາງກໍເລີຍຖ່າຍໃຫ້ເບິ່ງຫັ້ນນະ ດຽວບ່າວບາງ ຫຼາຍຄົນເດ້ ພໍ່ແມ່ພີ່ນ້ອງເອີຍ ເພິ່ນກຳລັງກະກຽມຊິໄດ້ແຫ່ແລ້ວບາດນີ້ເນາະ ວ່າຈະເປັນເຖົ້າແກ່ແນວໂຮມ ແລ້ວກະຜູ້ຍ່າຜູ້ຍິງເພິ່ນມາຫຼາຍຄົນເລີຍພີ່ນ້ອງ. ນີ້ ດຽວບ່າວບາງຖ່າຍພາບບັນຍາກາດໃຫ້ເບິ່ງເດີທຸກຄົນເດີ. ນີ້ພາກັນນັ່ງຢູ່ແຖວອັນນີ້ພີ່ນ້ອງ ນັ່ງຖ້າ ພໍ່ແມ່ພີ່ນ້ອງ ນັ່ງຖ້າແຫ່ຫັ້ນແຫຼະ. ນີ້ເພິ່ນມາແຕ່ບ້ານຫຼືບ້ານແນ່ເນາະ ຫຼາຍບ້ານ ພໍ່ແມ່ພີ່ນ້ອງເອີຍເນາະ. ມາແຕ່ບ້ານເລີຍເນີ້ຍ ມາແຕ່ບ້ານເລີຍ. ໂອ້ ບ້ານນົກກົກເດີ. ມາແຕ່ບ້ານນົກກົກ ພໍ່ແມ່ພີ່ນ້ອງເນາະ. ເຫັນບໍ່ ເພິ່ນມາແຕ່ໄກເດ້ເນີ້ຍ. ເອົາ ວັນນີ້ ແລ້ວກະຍັງມີຢູ່ພຸ້ນ ທາງຂ້າງພຸ້ນແດ່ກໍຫຼາຍເນາະ. ໄປ ດຽວພາຍ່າງໄປເບິ່ງກ່ອນ ພາຍ່າງໄປເບິ່ງເນາະ. ພາຍ່າງເຮົາເບິ່ງທາງຂ້າງນີ້ອີກທຸກຄົນ. ຫຼາຍຄົນຫຼາຍທ່ານເພິ່ນກະມາໂຮມເນາະ ໄດ້ຍິນຂ່າວວ່າບຸນ ບຸນເພິ່ນກະມາໂຮມກັນແລ້ວແມ່ນບໍ່? ຫຼານນ້ອຍກະມີໄດ້ເຂົ້າໂຮງຮຽນບໍ່ມື້ນີ້ ຫຼືວ່າຈັ່ງໃດແຫຼະເນາະ? ເພິ່ນຢາຍໃຫ້ຜູ້ຫຼານ ຜູ້ຫຼານໄດ້ມາຮີດໜີບເງິນນີ້ທຸກຄົນ. ໄປ ດຽວພາຍ່າງເຮົາໄປເບິ່ງເນາະ ເພິ່ນມາແຕ່ເຊີແດ່ ມາແຕ່ເຊີແດ່ນະ ບ່າວບາງກໍຊິຖ່າຍໃຫ້ເບິ່ງ. ຫຼາຍຄົນເພິ່ນກໍມາແຕ່ເດິກແຕ່ໄກເນາະ ອາຈານສອນຢູ່ໂຮງຮຽນເພິ່ນກໍມາເດ້ ພໍ່ແມ່ພີ່ນ້ອງເນາະ. ໂອ້ ເພິ່ນມານັ່ງຕາກແດດແທ້ອັນນີ້ ນີ້ ນີ້ທາງອາຈານມາແຕ່ໂຮງຮຽນເດີພີ່ນ້ອງເອີຍ ນັ່ງຕາກແດດເນາະ. ໄປ ຫຼາຍຄົນເດ້ພໍ່ແມ່ພີ່ນ້ອງ ເພິ່ນມາໂຮມກັນເນາະ ຜູ້ລະເລັກຜູ້ລະນ້ອຍ. ແຕ່ວ່າກໍມີຫຼາຍປານເລີດອກ ຢູ່ໃນເຂດນີ້ເນາະ ຢູ່ໃນເຂດ ຢູ່ໃນບ້ານ. ນີ້ ທາງນີ້ເຈົ້າພາບເຂົ້າຈີ່ ໝົດແລ້ວ. ໂອ້ ຂາຍດີແຮງເພິ່ນວ່າ ເຈົ້າພາບ 5 ນາທີ ໂອ້ 5 ນາທີເນາະ ເຈົ້າພາບເຂົ້າຈີ່ ພໍ່ແມ່ພີ່ນ້ອງ ຫຼາຍ ແປັບດຽວ. ເພິ່ນຖືກເລກ 800 ລ້ານ ເພິ່ນຊິມາອີກເນາະ ເພິ່ນຖືກເລກນີ້ເພິ່ນມາອີກ ຮະ ມື້ແລງເນາະ ມື້ອື່ນນີ້ຕໍ່. ເອົາ ຫຼາຍພໍ່ແມ່ພີ່ນ້ອງ. ອັນນີ້ກະ ນີ້ເຫັນບໍ່ ມີຕົ້ນຜູ້ລະຕົ້ນ ຜູ້ລະຕົ້ນໄດ໋ນີ້. ມີຕົ້ນຜູ້ລະຕົ້ນ ແລ້ວກະມານຳກັນຫຼາຍຄົນ ພໍ່ແມ່ພີ່ນ້ອງເອີຍ. ເນາະ ວັນນີ້ຈະມີຜູ້ເຖົ້າຜູ້ແກ່ມາໂຮມກັນເນາະ. ນີ້ ຄົນກໍມີຫຼາຍປານໃດເດ້ພີ່ນ້ອງເອີຍ ຄົນນ້ອຍໜຶ່ງເນາະ. ພາຍໃນເຂດຊື່ໆເນາະ ແຕ່ວ່າມື້ອື່ນນີ້ບໍ່ຮູ້ຈັກວ່າຊິຫຼາຍບໍ່ຫຼືນ້ອຍ ເພາະວ່າມື້ອື່ນນີ້ເປັນມື້ຕັກບາດແດ່ FC ທຸກຄົນເດ້. ໄປທຸກຄົນ ຕອນນີ້ກໍຄືມາກັບບ່າວນົງແລ້ວນະ ກໍຊິພາເພິ່ນໄປຫາເອື້ອຍທິບກ່ອນ. ເຫັນເອື້ອຍທິບແວັບໆຢູ່ທາງພຸ້ນເນາະ ເຫັນເພິ່ນຫາກໍຈອດລົດທຸກຄົນ ກໍເລີຍວ່າຊິພາບ່າວນົງໄປຫາເພິ່ນ. ອັນນີ້ກໍແດດ ແດດແຮງຢູ່ ແລ້ວກະເພິ່ນຊິໄດ້ທຳພິທີຢູ່ທາງຂ້າງໃນນັ້ນແຫຼະ. ຄອບຄົວໃດທີ່ບໍ່ໄດ້ມາ ກຳລັງທຳພິທີນະ. ແຮງກະເບົາ ແຮງກະເບົາທາງນີ້ ໄປຢູ່ ແຕ່ວ່າເພິ່ນ ມື້ເຈົ້າໄປຫາເພິ່ນບໍ່ໄດ້ໄປ ຄົນລະມື້ກັນ. ພາບ່າວນົງມາຫາເອື້ອຍທິບເດີພີ່ນ້ອງ. ໄດ້ເຫັນແລ້ວບໍ່? ໂອ້ ໄດ້ເຫັນຕົວຈິງແລ້ວ. ໂອ້ ເປັນໂອກາດດີເດ້ເນາະ ເອື້ອຍທິບເນາະ. ບໍ່ໄດ້ເຫັນເອື້ອຍທິບຕັ້ງແຕ່ ໄປງານໜຶ່ງ ດອກມາເຈີອີກງານໜຶ່ງ. ກະຊັ້ນກໍບໍ່ໄດ້ພໍ້ເອື້ອຍທິບຊ້ຳພີ່ນ້ອງເອີຍ. ເອື້ອຍທິບເພິ່ນວ່າຊິໄປບຸນບຶກທົ່ງ ບຶກດົງ ບຶກດົງ ແຕ່ວ່າບຶກດົງມັນເດືອນ 4 ມື້ນີ້ແຕ່ວ່າເດືອນ 4 ກໍເລີຍມາພໍ້ບຸນຢູ່ນີ້. ເອົາ ກໍເຫັນເຈົ້າລົງແລ້ວ ຕະວິດໄປເຫັນແລ້ວວ່າ ເພື່ອນ ສະບາຍດີເອື້ອຍ ຈັກຜູ້ໃດເປັນເອື້ອຍ ຈັກຜູ້ໃດເປັນນ້ອງ. ຕອນນີ້ແມ່ນເພິ່ນກຳລັງແຫ່ຢູ່ເດີທຸກຄົນເດີ. ເພິ່ນຊິແຫ່ອັນນະ ແຫ່ອ້ອມນະ ແຫ່ອ້ອມອັນ ແຫ່ອ້ອມທາດແຫຼະທຸກຄົນ. ຄົນກໍຫຼາຍຢູ່ນະ ທຳອິດຄິດວ່າຄົນມີຫຼາຍເນາະ. ຫຼັງຈາກເບິ່ງ ນີ້ແມ່ນວ່າເຮົາເບິ່ງຈາກອັນນັ້ນນະ ເພາະວ່າເພິ່ນແຈກຢາຍກັນຢູ່ນະທຸກຄົນ ບໍ່ໄດ້ຢູ່ໂຮມກັນນະນະ. ທາງຄູບາອາຈານກໍກຳລັງນຳພາພໍ່ອອກແມ່ອອກແຫ່. ບ່າວບ້າງກໍເລີຍຖ່າຍພາບບັນຍາກາດໃຫ້ເບິ່ງເດີທຸກຄົນເດີ. ທາງຄູບາອາຈານເພິ່ນມາຢູ່ໃນເກົ້າເຂດເດີທຸກຄົນ. ເກົ້າເຂດນີ້ກໍຄືຢູ່ໃນເຂດຕາແລວນີ້ແຫຼະເນາະ. ຢູ່ໃນເມືອງຈຳພອນວ່າຊັ້ນເຊ ເພິ່ນກໍໄດ້ພ້ອມພຽງຮຽງໜ້າກັນ ທັງຄູບາອາຈານ ແລະກໍທັງພໍ່ອອກແມ່ອອກແດ່ທຸກຄົນ ໄດ້ມາໂຮມກັນໃນມື້ນີ້ເນາະ. ແລ້ວກະເຖົ້າແກ່ແນວໂຮມ ສິລະວັດ ສິລະວາ ໂອ້ ມາຫຼາຍເນາະ ພໍ່ອອກແມ່ອອກ ຈົນວ່າລົ້ນເຫຼີເນາະ ອອກທາງຂ້າງນອກແດ່ ອອກທາງຂ້າງນອກແດ່ທຸກຄົນ ຫຼາຍແຮງ. ຂ້າງນອກກໍມີເດ້. ເຮົາ ເຮົາ ເຮົາ. ເພາະວ່າຄົນນະຫຼາຍແຮງ. ເກັບໄດ້ຢູ່ບໍ່ຫັ້ນນະ? ເອົ້າ ຖືເກີບກໍໄມ່ຖືເບິ່ງບາດນີ້. ຕົວເດັດບໍ່ຫະ? ບໍ່ໄດ້ເດັດແລ້ວ. ໂອ້ ເດັດແທ້ເນາະ. ຕົວເດັດມື້ແລງນີ້ເດ້ນີ້. ພໍ່ໃຫຍ່ດຳມີແລ້ວບໍ່ຕົວເດັດນະ? ເອົາຕົວເດັດນຳໄດ໋ ເອົາຕົວເດັດນຳໄດ໋. ໂອ້ ໄດ້ຕົວເດັດແລ້ວເນາະ. ຕົວເດັດກໍມີ ຕົວດີກໍມີ. ຜູ້ໃດກໍຈະໄດ້ແຕ່ຕົວເດັດນັ້ນແຫຼະ ເພິ່ນວ່າ. ຈັດນີ້ເລີຍກໍໄດ້ໂລດ. ອໍ 50 ຕັນເລີຍ. ມື້ນີ້ກະພໍດີເອື້ອຍທິບກໍມາໂຮມຄືກັນ ພໍ່ແມ່ພີ່ນ້ອງເນາະ. ເອື້ອຍທິບກໍມາໂຮມເນາະ. ບ່າວບາງກໍມີຄິດແລ້ວວ່າຊິເຫັນເພິ່ນ ພໍ່ແມ່ພີ່ນ້ອງ. ສາວຜູ້ງາມແທ້ເນາະ. ຫຼາຍໆຄົນ ພໍ່ແມ່ພີ່ນ້ອງ ເຫັນບໍ່? ຫຼືວ່າຊິຢູ່ທາງຂ້າງນອກ ຫຼືວ່າຂ້າງໃນ ເພິ່ນກໍມາໂຮມກັນໄດ້ພີ່ນ້ອງ. ຂ້າງໃນນະເຕັມແລ້ວ ເພິ່ນກໍເລີຍອອກມາທາງຂ້າງນອກ ເພາະວ່າຂ້າງໃນນະເຕັມເລີຍເນາະ ເພາະວ່າຄູບາອາຈານຍ່າງກໍຄຸມກັນເລີຍກັບແມ່ອອກ ເພິ່ນກໍເລີຍຍ່າງອອກມາທາງຂ້າງນອກເນາະ. ຮອດຕີ 3 ແລ້ວ ຮູ້ຈັກແລ້ວທຸກຄົນນີ້ກໍໄດ້ ເຫັນບໍ່? ຫຼາຍຄົນເນາະ. ຮອດຕີ 3 ແລ້ວ. ສຳມາສຳພຸດໂທ ວິຊາຈາລະນະສຳປັນໂນ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດ ເປັນມີນົບບໍ່ນີ້? ນົບແລ້ວກໍເປັນ ນົບແລ້ວແມ່ ຜູ້ນີ້ກໍໄດ້ ນົບແລ້ວແມ່ ໂອ້ ນົບແລ້ວແມ່. ຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ໂຍ ພາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ຕັງ ປຸນຍັງ ສາມິນາ ອະນຸໂມທິຕັບພັງ ມິນາ ກະຕັງ ປຸນຍາ ທຸ ສາທຸ ສາທຸ ອະນຸໂມທາມິ. ລະບົບເນາະ ແລ້ວກໍໄດ້ຜູ້ຕາຍຕາ ນາຍບ້ານເຖົ້າແກ່ແນວໂຮງ ຜູ້ທຸກຄົນຢູ່ທີ່ພໍ່ເພິ່ນ ທີສອງມາທີ່ເພິ່ນກະໜ້ອຍ ໄດ້ບວດໄດ້ທຳ ຄືທ່ານຄຳມາ ເນາະ ແນວໃດ ຄຳວົງສາ ໄດ້ພະ ໄດ້ບວດທຳຍາທານ ໄດ້ຍົກຍາທານ ຫຼາຍໆຢ່າງເນາະ ໂດຍສະເພາະກະທາງອາຈານພົມມະ ພົງສະຫວັນ ລາດມະນີວົງ ແລ້ວກະທີ່ໄດ້ຮັກສາການ ຮັກສາວັດຢູ່ນີ້ກໍຄືຍາແຫຼະ. ອັນນີ້ແມ່ນເພິ່ນມາຢູ່ໃນເຂດນີ້ໄດ້ ພໍ່ແມ່ພີ່ນ້ອງເນາະ ຫຼາຍຄົນໄດ້ມາໂຮມກັນ ຫຼັງຈາກທີ່ແຫ່ແລ້ວແມ່ນບໍ່ ແຫ່ຕົ້ນກາລະພຶກທີໜຶ່ງນີ້ນະ ແລ້ວເພິ່ນກະພາກັນມານັ່ງນົບເນາະ ນັ່ງນົບເພື່ອວ່າ ເຈດີນີ້ຂຶ້ນມາ ເພິ່ນຊິໄດ້ເທດນະເນາະ ຫຼືວ່າເພິ່ນເວົ້າປະຫວັດ ເຫັນວ່າ ຂອງຍາທ່ານທີ່ເພິ່ນໄດ້ສ້າງຫັ້ນແຫຼະ ພໍ່ແມ່ພີ່ນ້ອງ ກະດູກອັດຖິ ພະບໍລົມສາລີລິກະທາດ ຂອງ ແມ່ອອກເພິ່ນກໍມາຫຼາຍບ້ານຫຼາຍຊ່ອງເດີ ພໍ່ແມ່ພີ່ນ້ອງເອີຍ. ຕອນນີ້ແມ່ນເພິ່ນກຳລັງຟັງອັນທາງຍາຄູເພິ່ນ ຫຼືວ່າຍາທ່ານໃຫຍ່ເພິ່ນເທດນະ ພໍ່ແມ່ພີ່ນ້ອງ. ໂດຍຍາປູແລ້ວ ຍາປູທອງແດງເພິ່ນກະສຸຂະພາບເພິ່ນກະມາຢາອຸດເດີ ບາດພໍ່ແມ່ເຮົາ ເພິ່ນວາງກັນໄວ້ ແບ່ງວຽກໄວ້ ຮັບຜິດຊອບຕາມໜ້າທີ່. ສະນັ້ນ ແລ້ວມື້ນີ້ຊິໄດ້ມາທຳບຸນຕົກລົງກັນ ຍັງບໍ່ທັນເປັນທາງການ. ຖ້າວ່າມື້ໃດເຮົາຊິໄດ້ເປີດເປັນທາງການແລ້ວ ພໍ່ແມ່ເຮົາຕຽມປະຫວັດມາແລ້ວ ເຮັດເບື້ອງຕົ້ນວ່າເຮົາຊິພ້ອມໃນເດືອນນີ້ບໍ່ ຈັ່ງວ່າກັນອີກເທື່ອໜຶ່ງ. ອາຈານເລີຍວ່າເຮັດບຸນສະຫຼອງທາດຍາທ່ານ ນຶກເຖິງກ່ອນເຖົ້າແກ່ແນວໂຮມ ລູກຫຼານຍາດຕິພີ່ນ້ອງ ໄດ້ມາຂໍຂະມາຄາລະວະຍາທ່ານໃນມື້ນີ້ເດີ ໄດ້ເຮັດບຸນນັ້ນລະນະ. ເອົາກົງລົງບາດ ມະຫາເຖເລ ປະມາເທນະ ທະວາລະຕະເຍນະກະຕັງ ຍັງຕາແດດອີ່ເນາະ. ເຕ ອຸກາສະວັນທາມິ ພັນເຕ ສັບພັງ ອະປະລາທັງ. ມີແຕ່ເຮົາລໍເຖິງ 5 ໂມງ ໃຫ້ເພິ່ນມາຄຸນບາດນີ້. ບໍ່ໄດ້ຈ່າຍນະ ປ່າໄມ້ນີ້ແຫຼະ ຕັດໄມ້ນຳກັນບາດນີ້ ຕັດເບິດວັດ ເປັນມາແກ່ເອົາ. ປີ້ງ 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 ໂອ້ຍ ນີ້ ດູຊີ້ນຮອດດອກເຕັມ. ມາເດີ ມາເດີ ກຳລັງປີ້ງ ເຄືຊິໝົດແລ້ວເດ້ນີ້ ເລີ່ມມາໄວກໍໄດ້ນະ. ນີ້ ເອົາປີ້ງເອງກໍໄດ້ ເພິ່ນໃຫ້ເຮົາຢູ່. ລືມແລ້ວ ນາງລຸຍ. ເອົາຕົວໃຫຍ່ນະ ຕົວໃຫຍ່ນີ້ ຕົວໃຫຍ່ ເອົາອອກຂຶ້ນຊັ້ນ. ຜູ້ມີລູກກໍພາເອົາຈົນລູກໄຫ້ເນາະ. ເສຍສະຫຼະກ່ອນ ເສຍສະຫຼະເຖາະ ເສຍສະຫຼະກ່ອນ. ຫຼານໄຫ້ທີ່ມີລູກ. ໂດຍ ໄດ້ຈັກສິບແຫຼະ? ຮະ? ໄດ້ຈັກສິບແຫຼະ?